A few minutes later. ສະບາຍດີ, ພົບກັບ IT Easy ທີ່ໃຜໆກໍສາມາດເຮັດໄດ້. ເພື່ອນໆເຄີຍເປັນບໍ່ ເວລາເຮັດແບບຟອມ ແລ້ວເວລາເຮົາພິມໃສ່ຈຸດຈ້ຳໆ ຫຼື ຈຸດໄຂ່ປາ ເວລາເຮົາພິມລົງໄປ ແລ້ວຂໍ້ຄວາມຈະມາຢູ່ລະຫວ່າງຈຸດ ເຮັດໃຫ້ເອກະສານເລື່ອນອອກໄປ. ສັກກໍຈະມາສອນການເຮັດແບບຟອມ ແລ້ວເວລາກອກຂໍ້ມູນລົງໄປ ຈຸດບໍ່ເລື່ອນ ແລ້ວບ່ອນຈຸດໆຈະຢູ່ທາງລຸ່ມຂອງຂໍ້ຄວາມທີ່ເຮົາພິມໄປ. ວິທີການເຮັດແບບຟອມ ແລ້ວກອກຂໍ້ມູນໃສ່ບໍ່ໃຫ້ຈຸດເລື່ອນ ມີວິທີການເຮັດແນວໃດ? ດຽວເຮົາໄປເບິ່ງນຳກັນເລີຍ. 5 minutes later. ກ່ອນອື່ນກໍໃຫ້ເພື່ອນໆລົບຈຸດທີ່ເພື່ອນໆສ້າງຂຶ້ນມາກ່ອນ. ຫຼັງຈາກນັ້ນກໍໃຫ້ເພື່ອນໆນຳເຄີເຊີໄປວາງໄວ້ບ່ອນຈຸດທີ່ເພື່ອນໆຕ້ອງການຈະໃຫ້ເປັນຊ່ອງວ່າງ. ໃຫ້ເຮົາມາກົດບ່ອນໄມ້ບັນທັດທາງເທິງ ວ່າເຮົາຕ້ອງການທີ່ຈະໃຫ້ຂໍ້ມູນໂຕນີ້ຢູ່ຊ່ອງໃດ. ຍົກຕົວຢ່າງ ຈະເອົາເປັນຊ່ອງເລກ 4. ຫຼັງຈາກນັ້ນກົດແທັບ. ເຮັດແບບນີ້ໄປທຸກຫົວຂໍ້ເລີຍເດີ້. ເມື່ອເຮົາເຮັດໂຄງຮ່າງແບບຟອມໂຕນີ້ເສັດແລ້ວ, ກໍໃຫ້ເພື່ອນໆທຳການຄຸມບ່ອນຊ່ອງວ່າງທີ່ເຮົາຕ້ອງການຈະໃຫ້ມີການຕື່ມຂໍ້ມູນລົງໄປ. ຄລິກມາທີ່ຕົວ U ແລ້ວກໍມາເລືອກທີ່ເສັ້ນໃຕ້ແບບຈຸດ. ເຮົາກໍຈະໄດ້ເສັ້ນໃຕ້ໄຂ່ປາແບບນີ້. ສ່ວນຊ່ອງອື່ນໆກໍເຮັດແບບດຽວກັນເດີ້. ໂອເຄ. ຄຸມ ແລ້ວເລືອກຕົວ U. ສຳລັບຕົວສຸດທ້າຍຕົວນີ້ຈະຍາກໜ້ອຍໜຶ່ງເດີ້ ກໍຄືເຮົາຈະຕ້ອງກົດແທັບໄປເລື້ອຍໆເລີຍ ຈົນລົງແຖວເປັນຕົວໃໝ່. ຫຼັງຈາກນັ້ນເນາະ ໃຫ້ເຮົາຄຸມທັງໝົດຕັ້ງແຕ່ບ່ອນເຮົາແທັບມາເລີຍ. ຫຼັງຈາກນັ້ນກົດລົບ ຫຼືວ່າກົດ delete ໃຫ້ກົດຕົວ U ແລ້ວໃຫ້ເຮົາກົດແທັບໄປຮອດບ່ອນທີ່ເຮົາຕ້ອງການທີ່ຈະໃຫ້ມັນມີເສັ້ນໃຕ້ເນາະ. ໂອເຄ ປະມານນີ້ເນາະ. ຕໍ່ມາແມ່ນວັນເດືອນປີເກີດເນາະ ໃຫ້ເຮົາຄຸມຄືເກົ່າ. ຫຼັງຈາກນັ້ນໃຫ້ມາຄລິກທີ່ຕົວ U. ເຮັດໄປເລື້ອຍໆຈົນຄົບເອກະສານເລີຍເດີ້. ຕົວນີ້ເຮັດຄືກັບຕົວ Family Name ເລີຍເດີ້, ກົດແທັບໄປ ຄຸມ ແລ້ວກໍລົບ, ຄລິກທີ່ຕົວ U ແລ້ວກົດແທັບ. ຕົວຂ້າງໜ້ານີ້ຈະງ່າຍເນາະ, ມີແຕ່ຄຸມ, ຫຼັງຈາກນັ້ນກໍຄລິກທີ່ຕົວ U. ໂອ້ ພະເຈົ້າຈອດ ມັນຍອດມາກ. ແລະນີ້ເຮົາກໍຈະໄດ້ແບບຟອມທີ່ເປັນຈຸດໄຂ່ປາຮຽບຮ້ອຍແລ້ວ. ເຮົາລອງຕື່ມຂໍ້ມູນລົງໄປເບິ່ງ. 2 seconds later. ສຳລັບບ່ອນ Title ກັບ First Name ແນະນຳໃຫ້ພິມໃສ່ທາງໜ້າຫົວຂໍ້ເລີຍເດີ້. ມັນຈຶ່ງສາມາດຫຍັບຂໍ້ຄວາມໄປໂດຍທີ່ບໍ່ມີການເລື່ອນເອກະສານ. ສາມາດເລື່ອນຫຍັບຂໍ້ຄວາມໄດ້ໃຫ້ມັນມາຢູ່ເຄິ່ງກາງ. ສ່ວນຕົວນີ້ກໍພິມຂໍ້ຄວາມລົງໄປເລີຍ. ສຳລັບຕົວສຸດທ້າຍນີ້ ເວລາຖ້າສົມມຸດວ່າເຮົາພິມຕົວຂ້າງໜ້າແລ້ວເຮົາເລື່ອນ ມັນຈະເຮັດໃຫ້ຈຸດມັນເລື່ອນອອກໄປ. ສະນັ້ນຕົວສຸດທ້າຍນີ້ເຮົາສາມາດຄລິກມາໃສ່ຕົວແທັບເຄິ່ງກາງເລີຍ. 1 hour later. ກໍຮຽບຮ້ອຍແລ້ວສຳລັບການເຮັດແບບຟອມ ເວລາກອກຂໍ້ມູນລົງໄປ ແລ້ວຈຸດເສັ້ນໃຕ້ຂ້າງລຸ່ມບໍ່ຫາຍ ແລະບໍ່ເຮັດໃຫ້ເອກະສານຂອງເຮົາເລື່ອນອີກ. ເຮັດໄດ້ງ່າຍໆເລີຍແມ່ນບໍ່ທຸກຄົນ? Yes. ເພື່ອນໆກໍເອົາວິທີນີ້ໄປປັບໃຊ້ໃນວຽກງານ ຫຼືວ່າເຮັດແບບຟອມຂອງເພື່ອນໆໄດ້ເລີຍ. ກົດໄລກົດແຊເພື່ອເປັນປະໂຫຍດໃຫ້ແກ່ໝູ່ເພື່ອນຄົນອື່ນຂອງທ່ານ. ສຳລັບຄົນທີ່ເຂົ້າມາເບິ່ງຄລິບນີ້ເປັນຄລິບແລກ ກໍຝາກກົດຕິດຕາມ ແລະກົດກະດິ່ງ ເພື່ອທີ່ຈະບໍ່ໄດ້ພາດຄວາມຮູ້ ແລະເທັກນິກດີໆແບບນີ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.